ອງປະຊຸມສ່ອງແສງວຽກງານຮອບດ້ານຂອງບັນດາກົມກອງເຂດ 1 ປະຈຳໄຕມາດ 3 ແລະ ວາງທິດທາງແຜນການໄຕມາດ 4 ປີ 2024 ທີ່ແຂວງຜົ້ງສາລີເປັນເຈົ້າພາບ. ໃນຕອນເຊົ້າຂອງວັນທີ 20 ກັນຍາ 2024 ນີ້, ຢູ່ຫ້ອງປະຊຸມຊັ້ນ 3 ຂອງຫ້ອງວ່າການປົກຄອງແຂວງຜົ້ງສາລີ ໄດ້ດຳເນີນກອງປະຊຸມສ່ອງແສງວຽກງານຮອບດ້ານຂອງບັນດາກົມກອງເຂດ 1 ໄຕມາດ 3 ແລະ ວາງທິດທາງແຜນການໄຕມາດ 4 ປີ 2024 ທີ່ແຂວງຜົ້ງສາລີເປັນເຈົ້າພາບ, ໂດຍການເຂົ້າຮ່ວມເປັນປະທານຂອງສະຫາຍພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ມີຄະນະພັກຄະນະບັນຊາກອງບັນຊາການທະຫານແຂວງຜົ້ງສາລີ, ແຂວງອຸດົມໄຊ, ແຂວງຫຼວງນ້ຳທາ, ແຂວງບໍ່ແກ້ວ ແລະ ກອງພົນທະຫານຮາບທີ 3, ກົມກ່ຽວຂ້ອງຈາກກະຊວງປ້ອງກັນປະເທດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ພົນຈັດຕະວາ ສຽງເພັງ ວໍລະວົງ ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ ໄດ້ຜ່ານບົດສະຫຼຸບຕີລາຄາສ່ອງແສງວຽກງານໄຕມາດ 3 ແລະ ວາງທິດທາງແຜນການໄຕມາດ 4 ຂອງບັນດາກົມກອງເຂດ 1. ສະພາບຂອງແຂວງແມ່ນມີຄວາມສະຫງົບໂດຍພື້ນຖານ, ສະພາບປະຊາຊົນແມ່ນມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ຕື່ນຕົວປະກອບສ່ວນເອົາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພ້ອມກັນສ້າງເສດຖະກິດໃຫ້ມີການພັດທະນາຢ່າງຕໍ່ເນື່ອງ. ສະພາບກົມກອງຄະນະພັກຄະນະບັນຊາແຕ່ລະຂັ້ນ ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ, ປະຕິບັດຂໍ້ກຳນົດກົດລະບຽບ ແລະ ປະຕິບັດວິຊາສະເພາະ ໄດ້ຮັບການເຄື່ອນໄຫວຢ່າງແຂງແຮງ. ສະພາບຊາຍແດນແມ່ນໄດ້ປະຕິບັດສົນທິສັນຍາລະຫວ່າງຊາຍແດນຂອງສອງຝ່າຍ, ໄດ້ເຫັນດີໃນການເຄື່ອນໄຫວກວດກາລາດຕະເວນລຽບຕາມຊາຍແດນ ໂດຍເຄື່ອນໄຫວຮ່ວມຂອງສອງຝ່າຍ ແລະ ແລກປ່ຽນສະພາບຊາຍແດນຮ່ວມກັນ. ໜ້າທີ່ເຮັດໃຫ້ສະພາບມີຄວາມສະຫງົບ ໄດ້ເອົາໃຈໃສ່ຊຸກຍູ້ເຄື່ອນໄຫວພົບປະຢູ່ບັນດາກົມກອງ ເປັນປົກກະຕິ. ໃນນີ້ໄດ້ຊີ້ນຳການສ້າງບ້ານປ້ອມໝັ້ນ, ກຸ່ມບ້ານສູ້ຮົບຕິດລຽນ, ສ້າງຄອບຄົວ ແລະ ສ້າງບ້ານປ້ອງກັນຊາດເຂັ້ມແຂງ, ພ້ອມທັງສົ່ງພະນັກງານລົງກໍ່ສ້າງຮາກຖານການເມືອງ, ຈັດຕັ້ງປະຈຳການກຽມພ້ອມສູ້ຮົບ, ປະຈຳການບໍລິຫານແຕ່ລະຂັ້ນ, ແຕ່ຂັ້ນແຂວງລົງຮອດຮາກຖານກົມກອງໃນທົ່ວທະຫານແຂວງ. ໄດ້ເອົາໃຈໃສ່ຊີ້ນຳບັນດາກົມກອງພາກສ່ວນກ່ຽວຂ້ອງ ໂດຍການສົມທົບກັບອຳນາດການປົກຄອງທ້ອງຖິ່ນໃນທົ່ວແຂວງ, ປ້ອງກັນເປົ້າໝາຍສຳຄັນ, ຈຸດຫຼໍ່ແຫຼມ, ສະຖານທີ່ສ້າງຄັງ, ເສັ້ນທາງບັນດາຂົວ, ໂດຍສະເພາະແມ່ນປ້ອງກັນການນຳພັກລັດ, ວັນບຸນສຳຄັນຂອງຊາດ, ຂອງພັກ, ຂອງກອງທັບ ແລະ ກອງປະຊຸມຕ່າງໆ. ແຕ່ລະກົມກອງກໍໄດ້ຈັດຕັ້ງປະຕິບັດການປູກການລ້ຽງຕາມເງື່ອນໄຂ ແລະ ຕາມຄວາມເໝາະສົມຂອງກົມກອງ ເພື່ອປະຕິບັດຕາມຄຳຂວັນທີ່ວ່າ ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ສະພາບຊາຍແດນລາວ-ຈີນ ແລະ ລາວ-ຫວຽດນາມ ແມ່ນມີຄວາມສະຫງົບດີ, ໂດຍສະເພາະແມ່ນໄດ້ປະຕິບັດສົນທິສັນຍາລະຫວ່າງຊາຍແດນຂອງສອງຝ່າຍໄດ້ດີ. ຄະນະພັກຄະນະບັນຊາກອງບັນຊາການທະຫານແຂວງ ໄດ້ຊີ້ນຳຄະນະພັກຄະນະບັນຊາກອງຮ້ອຍທະຫານຊາຍແດນ ໄດ້ເປັນເຈົ້າການຊີ້ນຳອ້າຍນ້ອງທະຫານຊາຍແດນປະຈຳການແຕ່ລະຈຸດ ເຄື່ອນໄຫວຕິດຕາມກວດກາເສັ້ນຊາຍແດນ, ຫຼັກໝາຍຊາຍແດນເປັນປົກກະຕິ, ເຫັນວ່າມີຄວາມສະຫງົບດີ, ບໍ່ທັນມີປາກົດການຫຍັງເກີດຂຶ້ນ. ແຕ່ຫຼັກໝາຍບັນດາກົມກອງສີ່ແຕ້ມແມ່ນຈາງລົງແລ້ວ, ໂດຍສະເພາະແມ່ນເສັ້ນຊາຍແດນລາວ-ຈີນ. ການຈັດຕັ້ງປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານ ໃນ 3 ເດືອນຜ່ານມາ, ຄະນະພັກຄະນະບັນຊາກອງບັນຊາການທະຫານແຂວງ ໄດ້ເອົາໃຈໃສ່ຊຸກຍູ້ເຄື່ອນໄຫວພົບປະຢູ່ບັນດາກົມກອງເປັນປົກກະຕິ. ໃນນີ້ໄດ້ຊີ້ນຳການສ້າງບ້ານປ້ອມໝັ້ນ, ກຸ່ມບ້ານສູ້ຮົບຕິດລຽນ, ສ້າງຄອບຄົວ ແລະ ສ້າງບ້ານປ້ອງກັນຊາດເຂັ້ມແຂງ, ພ້ອມທັງສົ່ງພະນັກງານລົງກໍ່ສ້າງຮາກຖານການເມືອງ ເພື່ອກະກຽມການດຳເນີນກອງປະຊຸມໃຫຍ່ສຳຄັນຂອງພັກພາຍໃນແຂວງ, ໄດ້ປະຕິບັດຄຳສັ່ງຂອງກົມໃຫຍ່ເສນາທິການໃນແຕ່ລະໄລຍະຢ່າງເຂັ້ມງວດ. ເຖິງຢ່າງໃດກໍຕາມ, ແຕ່ມີປະຊາຊົນຈຳນວນໜຶ່ງຢູ່ລຽບຕາມຊາຍແດນ ແລະ ຫ່າງໄກສອກຫຼີກ, ມີການຄ້າຂາຍເຖື່ອນ, ການລ່າສັດນ້ຳສັດປ່າ ແລະ ອື່ນໆ. ຍັງມີການລັກລອບເຂົ້າມາລ່າເນື້ອ, ຊອກຢູ່ຫາກິນ, ລັກຂຸດຄົ້ນຊັບພະຍາກອນທຳມະຊາດ, ສັດລ້ຽງລຽບຕາມຊາຍແດນເບື້ອງດິນລາວ ພົບແຕ່ຮ່ອງຮອຍ ແລະ ອື່ນໆ. ໃນກອງປະຊຸມ, ຜູ້ແທນຍັງໄດ້ພ້ອມກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອແລກປ່ຽນບົດຮຽນເຊິ່ງກັນແລະກັນ. ໂອກາດນີ້, ສະຫາຍພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ, ເຊິ່ງກ່ອນອື່ນ ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍ ຕໍ່ບັນດາກົມກອງເຂດ 1 ທີ່ໄດ້ນຳພາພະນັກງານນັກຮົບເຮັດສຳເລັດໜ້າທີ່ຕາມການຈັດຕັ້ງມອບໝາຍ, ພ້ອມກັນຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ທີ່ຈະເກີດຂຶ້ນໃຫ້ທັນກັບເວລາ, ໃຫ້ມີສະພາບມີຄວາມສະຫງົບໂດຍພື້ນຖານ, ພ້ອມທັງໄດ້ຮຽກຮ້ອງໃຫ້ບັນດາກົມກອງເອົາໃຈໃສ່ໃນການແກ້ໄຂໜໍ່ແໜງທີ່ຈະກໍ່ໃຫ້ເກີດຄວາມບໍ່ສະຫງົບຢູ່ໃນສັງຄົມລຽບຕາມຊາຍແດນ, ເອົາໃຈໃສ່ໃນການສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານນັກຮົບ ແລະ ພໍ່ແມ່ປະຊາຊົນບັນດາເຜົ່າ ຮັບຮູ້ເຂົ້າໃຈແນວທາງປ້ອງກັນຊາດໃຫ້ເລິກເຊິ່ງ, ເພີ່ມທະວີໃນການຊີ້ນຳນຳພາ ໃນການເຮັດໃຫ້ສະພາບມີຄວາມສະຫງົບ, ສ້າງກົມກອງປອດໃສ, ປອດໄພ, ປອດຄະດີ, ຕິດພັນກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ສືບຕໍ່ພົວພັນກັບເພື່ອນມິດຍຸດທະສາດໃນການຍາດແຍ່ງເອົາບົດຮຽນທີ່ດີ, ແຫຼ່ງທຶນຕ່າງໆ ມາພັດທະນາກົມກອງ ແລະ ພ້ອມກັນເຄື່ອນໄຫວລາດຕະເວນຮັກສາຄວາມສະຫງົບລຽບຕາມຊາຍແດນ ແລະ ຈຸດຫຼໍ່ແຫຼມຕ່າງໆ ເພື່ອເຮັດໃຫ້ມີສະຖຽນລະພາບທາງດ້ານການເມືອງ ແລະ ມີຄວາມສະຫງົບ 100 ສ່ວນ 100.